ນະມັດສະການຄູບາອາຈານ ສາມະເນນເຮົາ ຫຼືວ່າອອກຕົນຍາດໂຍມ ອຸບາສົກ ອຸບາສິກາ. ອາດຕະມາຊິມາເລົ່າປະສົບການ ຫຼືວ່າເປັນຄວາມຮູ້ເລັກໆນ້ອຍໆ ໃຫ້ກັນໄດ້ຮູ້ກ່ຽວກັບການນັ່ງສະມາທິນີ້ແຫຼະ. ອາດຕະມາເອງນີ້ເປັນຄົນທີ່ມັກນັ່ງສະມາທິແລ້ວແຫຼະ ມັກນັ່ງຫຼັບ. ຫຼັບຕາໄປແລ້ວກະບາງເທື່ອມັນຢູ່ໃນລົມຫາຍໃຈ ມັນລະອຽດເຂົ້າໄປ ແລ້ວກະຈັກເຮົາຫຼັບຍາມໃດກໍບໍ່ຮູ້. ຄໍມັນຊິຕົກລົງ ແລ້ວກະມັນກໍຊິເງີຍຂຶ້ນເອງ, ຄໍຕົກແລ້ວກະເງີຍຂຶ້ນເອງ. ອັນນີ້ເຮົາກໍບໍ່ຮູ້ຕົວເຮົາ ເຮົາກໍຄິດວ່າເຮົາບໍ່ໄດ້ຫຼັບເນາະ. ບາງທີວ່າເຂົາວ່າເຮົາຫຼັບ ແນວນີ້ເຮົາກໍບໍ່ຮູ້ວ່າເຮົາຫຼັບໃດ໋. ບັດນີ້ອາດຕະມາໄດ້ໄລຟ໌ສົດເນາະ ແລ້ວອາດຕະມາກໍໄປເຫັນວ່າ ໄປຍ້ອນຄືນເບິ່ງວ່າ ເອົ້າ ເຮົານັ່ງຄໍຕົກແລ້ວມັນກໍຂຶ້ນມາຄືນ ມັນກໍຕົກລົງ ແລ້ວກໍເຮົາກໍເງີຍຂຶ້ນມາຄືນ. ໃນຕອນນັ້ນເຮົາຄິດວ່າເຮົານະບໍ່ໄດ້ຫຼັບໃດ໋ ເຮົາກໍຄິດວ່າເຮົານະບໍ່ຫຼັບ. ແຕ່ວ່າເມື່ອເຮົາໄປເບິ່ງຄວາມເປັນຈິງແລ້ວ ໃນກ້ອງ ໃນການບັນທຶກໄວ້ແລ້ວ ມັນຫຼັບ. ບັດນີ້ເຮົາຊິມີວິທີແກ້ໄຂຈັ່ງໃດ? ອາດຕະມາກໍລອງທົບທວນຄວາມຮູ້ເນາະ, ລອງທົບທວນຄວາມຮູ້ເພິ່ນ ຄູບາອາຈານທີ່ສອນໄວ້ວ່າ ເວລານັ່ງສະມາທິນະ ເຮົາກໍບໍ່ຈຳເປັນຕ້ອງຫຼັບຕາກໍໄດ້ ຫຼືວ່າແລ້ວແຕ່ຄວາມຖະໜັດ. ອັນນີ້ບັດນີ້ເຮົາກໍເລີຍມາໃຊ້ເບິ່ງວ່າ ເຮົາກໍລອງມາທົບທວນເບິ່ງວ່າ ເວລາໃດເຮົາຄວນຫຼັບຕາ, ເວລາໃດເຮົາບໍ່ຄວນຫຼັບຕາ. ຄັນເຮົາເປັນຜູ້ທີ່ຕັ້ງໃຈແລ້ວ ບໍ່ຢາກໃຫ້ມັນຫຼັບ, ຖ້າວ່າມັນຫຼັບແລ້ວ ເຮົາຊິບໍ່ມີສະຕິສຳປະຊັນຍະ, ແລ້ວເຮົານັ່ງໄປກະຖືວ່າກະບໍ່ໄດ້ປະໂຫຍດເທົ່າທີ່ຄວນ. ຖາມວ່າໄດ້ບຸນບໍ່? ໄດ້. ໃນການນັ່ງສະມາທິກະໄດ້ບຸນ ເພາະວ່າບາງເທື່ອເຮົາກະມີສະຕິຢູ່, ບາງເທື່ອເຮົາກະບໍ່ໄດ້ຫຼົງລືມ, ບາງເທື່ອມັນກະຫຼົງຫຼັບໄປ. ແຕ່ເມື່ອເຮົາຮູ້ເມື່ອໂຕຂຶ້ນມາ ເຮົາກໍມາຕັ້ງຢູ່ໃນລົມຫາຍໃຈໃໝ່, ກໍທ່ຽວຫຼັບທ່ຽວຕື່ນຢູ່ຫັ້ນ. ແຕ່ວ່າຖ້າຢາກໃຫ້ມັນໄດ້ປະໂຫຍດທີ່ສູງສຸດສຳລັບຕົວເອງແລ້ວ, ອາດຕະມາວ່າເຮົາຄວນຈະຫາວິທີວ່າໂຕໃດມັນທີ່ຈະຄວນເຮັດຈັ່ງໃດ, ປັບປ່ຽນວິທີແກ້ໄຂ ແລ້ວກໍປັບປຸງໃຫ້ມັນດີຂຶ້ນ. ຄື ໜຶ່ງກໍຄືການ ອັນນີ້ຫຼັກການຂອງອາດຕະມາເອງເດີ, ຄັນຊິຂອງຄູບາອາຈານ ຫຼືວ່າພະສົງເຮົາອົງອື່ນ ຂ້ານ້ອຍກໍຂໍຍົກໄວ້ເດີ, ຂໍອະນຸໂມທະນານຳ. ຄັນຜູ້ໃດມີອິນຊີແກ່ກ້າແລ້ວ ທີ່ບໍ່ໄດ້ເປັນຄືຂ້ານ້ອຍ, ຂ້ານ້ອຍນີ້ອິນຊີບໍ່ແຮງ, ອິນຊີບໍ່ແກ່ກ້າແລ້ວ. ຜູ້ໃດ ອຸບາສົກ ອຸບາສິກາ ຜູ້ໃດທີ່ອິນຊີແກ່ກ້າແລ້ວ ອາດຕະມາກໍຂໍຍົກໄວ້ທີ່ສູງເດີ. ອັນນີ້ສຳລັບອາດຕະມາເອງເນາະ, ເລົ່າປະສົບການຈິງ. ອາດຕະມາເປັນຄົນມັກຫຼັບມັກນອນ, ແຕ່ວ່າອາດຕະມາຄືມາບັງຄັບມັນວ່າ ຈະບໍ່ໃຫ້ມັນນອນເວລາແບບມັນຢາກນອນຫັ້ນນະ, ກໍເລີຍແບບ ມັນກະ ຮ່າງກາຍເຮົາມັນກະເພຍເນາະ, ທາດສີ່ຂັນຫ້າເຮົາມັນກະເພຍຢູ່. ແຕ່ວ່າເມື່ອເຮົາຕັ້ງໃຈມານັ່ງສະມາທິແລ້ວ, ເວລານີ້ບໍ່ແມ່ນເວລານອນ. ອັນນີ້ອາດຕະມາສອນມັນເອງເນາະ, ສອນຕົວເອງ, ສອນກິເລດຫັ້ນແຫຼະ. ບາດນີ້ເຮົາ ອັນນີ້ເປັນຫຼັກການຂອງອາດຕະມາເອງເດີ ທີ່ວ່າປະສົບການມັນສອນຫັ້ນນະ. ຫຼືວ່າເຮົາໄລຟ໌ສົດລົງໄປເນາະ, ພັດວ່າໄປນັ່ງສະມາທິໃຫ້ທ່ານຜູ້ຊົມເຫັນວ່ານັ່ງຫຼັບຄໍຕົກ ມັນກະບໍ່ງາມເນາະ. ອັນນີ້ກະສຳລັບອາດຕະມາເອງກະຢາກໃຫ້ຝຶກຝົນ, ຢາກຝຶກຝົນຕົວເອງໃຫ້ມັນດີຂຶ້ນ. ບາດນີ້ຫາວິທີແຫຼະ. ວິທີຂອງອາດຕະມາກະຄື ເວລາເຮົາທີ່ເຮົາຄິດວ່າເຮົານີ້ຢາກນອນເນາະ, ເຮົາງ່ວງ ຫຼືວ່າຮ່າງກາຍເຮົາພັກຜ່ອນບໍ່ພຽງພໍ, ແຕ່ວ່າມັນເປັນເວລານັ່ງສະມາທິ, ມັນເປັນເວລາໄຫວ້ພະແລ້ວ, ແລ້ວເຮົາກໍຕັ້ງນັ່ງສະມາທິ. ອັນນີ້ເປັນກິດຈະວັດຂອງທາງວັດອາດຕະມາເນາະ, ໄຫວ້ພະ ໃຊ້ເວລາໄຫວ້ພະ ຫຼືວ່ານັ່ງສະມາທິລວມໆກັນແລ້ວ 1 ຊົ່ວໂມງເນາະ. ຖ້າເປັນໄປໄດ້ ເຮົາຈະໄຫວ້ພະສວດມົນນະ 30 ນາທີ ຫຼືວ່າ 40 ນາທີ ແລ້ວເອົາເວລາໄປນັ່ງສະມາທິ 20 ນາທີ. ຫຼືວ່າຖ້າວ່າແລ້ວແຕ່ຜູ້ນຳເນາະ, ຄັນຜູ້ນຳຢາກນັ່ງສະມາທິ 30 ນາທີ ກໍໄຫວ້ຮອດແຕ່ 30 ນາທີ ແລ້ວກໍອີກ 30 ນາທີທີ່ເຫຼືອນະ ແມ່ນການນັ່ງສະມາທິ. ບາດນີ້ເມື່ອເຮົາ ມັນເປັນກິດຈະວັດແບບນັ້ນແລ້ວ ເຮົາກໍຕ້ອງປະຕິບັດຕາມ ມັນເປັນມະຕິຕົກລົງຂອງວັດເນາະ. ອັນນີ້ກໍແລ້ວແຕ່ວັດ ແລ້ວແຕ່ວ່າແຕ່ລະສະຖານທີ່ ແຕ່ລະບ່ອນ. ອັນນີ້ສະເພາະຂອງວັດໜອງແສງອຳພະວັນຂອງເຮົາ. ບາດນີ້ ຖ້າວ່າເວລາເຮົານັ່ງແລ້ວຮູ້ສຶກວ່າ ໂອ້ ມັນຕ້ອງນອນແທ້ໆ ແລ້ວຈັ່ງໃດມັນກໍຫຼັບນະ. ຮ່າງກາຍສັງຂານນີ້ ທາດສີ່ຂັນຫ້ານີ້ ຈັ່ງໃດມັນຕ້ອງຫຼັບ. ຖ ຖ້າມັນຮອດເຖິງຈຸດທີ່ວ່າມັນສະຫງົບແລ້ວ ເພາະວ່າເຮົາກໍຮູ້ຮ່າງກາຍເຮົາເນາະວ່າມັນບໍ່ໄດ້ພັກຜ່ອນພຽງພໍ ຫຼືວ່າມັນຢາກ ມັນຮູ້ ເຮົາຕ້ອງສັງເກດເບິ່ງມັນວ່າ ມັນຢາກຫຼັບແລ້ວນີ້ ຖືວ່າອາການນີ້ມັນບໍ່ປົກກະຕິແລ້ວ ອາການນີ້ມັນບໍ່ໜ້າໄວ້ວາງໃຈ. ເຮົາຕ້ອງ ເວລານັ່ງສະມາທິ ເຮົາຕ້ອງບໍ່ຫຼັບຕາເດີ ເຮົາຕ້ອງບໍ່ຫຼັບຕາ ເຮົາກໍຕ້ອງບອກມັນວ່າຫ້າມຫຼັບຕາ. ຄັນວ່າມັນເມື່ອຍເນາະ ໃນການມືນຕາ ມັນຕ້ອງພິບຕາຢູ່ແລ້ວເນາະ ຄົນເຮົາມັນຕ້ອງພິບຕາຢູ່ແລ້ວ ມັນເພື່ອໃຫ້ນ້ຳໄປຫຼໍ່ລ້ຽງຕາ ບໍ່ໃຫ້ຕາແຫ້ງເດ້. ແຕ່ວ່າຖ້າວ່າມັນເມື່ອຍລ້າໃນຕາ ເຮົາກໍຫຼັບລົງໄປຈັກ 30 ວິບໍ ຈັກ 10 ວິ ຫຼືວ່າຈັກນາທີໜຶ່ງ ແລ້ວຈັ່ງໃຫ້ມັນມືນຂຶ້ນມາ ຫຼືວ່າຫຼັບໄປໜ້ອຍໜຶ່ງ. ຄັນວ່າເຮົາຫຼັບດົນນີ້ ມັນຫຼັບແນ່ນອນເລີຍ ມັນຂາດສະຕິແນ່ນອນເລີຍ. ອັນນີ້ກະໃຫ້ມັນຫຼັບແດ່ ໃຫ້ມັນ ບໍ່ແມ່ນວ່າໃຫ້ມັນຫຼັບໃດ໋ ໃຫ້ຕາເຮົານະຫຼັບແດ່ ແຕ່ວ່າຮ່າງກາຍເຮົາຫ້າມຫຼັບ. ອັນນີ້ກະແປວ່າໃຫ້ເຮົາພັກຜ່ອນມັນແດ່ໜ້ອຍໜຶ່ງ ແຕ່ວ່າເພື່ອບໍ່ໃຫ້ມັນຫຼັບນະ ການບໍ່ໃຫ້ມັນຫຼັບ ເຮົາກະມືນຂຶ້ນມາ ຫຼັບແລ້ວ ແລ້ວກະມືນຂຶ້ນມາ ແຕ່ວ່າສະຕິເຮົາໄປຢູ່ກັບລົມຫາຍໃຈໃດ໋. ເວລາເຮົາຄິດຫຍັງ ເຮົາກໍຮູ້ວ່າມັນຄິດຫັ້ນນະ ແຕ່ເຮົາກໍຄວບຄຸມການບໍ່ໃຫ້ມັນຫຼັບນຳ. ອັນນີ້ເປັນເທັກນິກຂອງອາດຕະມາເດີ. ອັນນີ້ຖ້າວ່າຢາກຫຼັບຕາເນາະ ຖ້າວ່າຢາກຫຼັບຕາ ເຮົາຕ້ອງໝັ້ນໃຈວ່າຮ່າງກາຍເຮົາຕອນນັ້ນພ້ອມບໍ່ ມັນຈະບໍ່ຫຼັບບໍ່? ຖ້າວ່າເຮົາຫຼັບຕາລົງໄປ ມັນຊິຫຼັບຢູ່ບໍ່ ຫຼືວ່າມັນບໍ່ຫຼັບ? ຖ້າວ່າມັນບໍ່ຫຼັບ ຖ້າວ່າຮ່າງກາຍເຮົາພ້ອມ ແຂງແຮງດີ ແລ້ວກະເຮົາພັກຜ່ອນພຽງພໍ ໄດ້ນອນເຕັມອີ່ມ ມີຄວາມຊື່ນບານທາງຮ່າງກາຍແລ້ວ ເຮົາຫຼັບຕາກໍບໍ່ເປັນຫຍັງ. ເຮົາຫຼັບຕາມັນຊິໄດ້ຄວາມນິ່ງ ຄວາມສະຫງົບກວ່າ ຈິດມັນຊິລະອຽດກວ່າການມືນຕາເນາະ. ແຕ່ວ່າຖ້າເຮົາຫຼັບຕາໄດ້ ຖ້າວ່າຮ່າງກາຍເຮົາມັນໂອເຄ ມັນບໍ່ເມື່ອຍບໍ່ລ້າ ເຮົາກໍຫຼັບລົງໄປໂລດ. ຖ້າວ່າ ຕ້ອງໝັ້ນໃຈໄດ້ວ່າເຮົາຈະບໍ່ຫຼັບ ເຮົາຈະບໍ່ຂາດສະຕິໃນການຫຼັບ ເຮົາຈະຫຼັບຕາລົງໄປ ແລ້ວກໍມີສະຕິຢູ່ໃນລົມຫາຍໃຈເຂົ້າອອກ. ສາທຸ ຂໍຖວາຍຄວາມຮູ້ສ່ຳນີ້ເດີ ຄູບາອາຈານ ອອກຕົນຍາດໂຍມ ສາທຸ.